ເບິ່ງຊິຍົກໃຫ້. ໂອ້ ໂຕໜັກອີ່ຫຼີເດ້ ໜັກແຮງເດ້ນ້ອງເອີຍ. ໄຫວບໍ່? ບໍ່ໄຫວ ອ້າຍຍົກ. ບໍ່ໄຫວ. ຮະ? ໄຫວ. ໄຫວ. ໂດຍ ລອງເບິ່ງດູ ລອງເບິ່ງດູ. ອໍ ໄດ້ຢູ່ເນາະ. ໂອເຄ ໄປຊະ ນ້ອງເອີຍເນາະ. ມັນມີຫຼາຍອັນ ພີ່ນ້ອງເອີຍເນາະ ມັນກໍເລີຍເຮັດໃຫ້ໜັກເຕີບ ພີ່ນ້ອງ. ເພາະວ່າມັນເປັນເຫຼັກເດ້ເນາະ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າພີ່ນ້ອງເອີຍເນາະ. ເອົາ ມື້ນີ້ພີ່ນ້ອງ ເຮົາກະໄປຊື້ບານພັບມາໃຫ້ນ້ອງນ້ຳເພິ່ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ກະເດີນທາງມາຮອດຈອດເຖິງເຮືອນນ້ອງນ້ຳເພິ່ນແລ້ວພີ່ນ້ອງເອີຍເນາະ. ຊື້ເບິດເງິນໄປປະມານ 1,625,000 ພີ່ນ້ອງເອີຍເນາະ. ປາດໂທ້ ເກືອບ 2 ລ້ານພີ່ນ້ອງເອີຍເນາະ. ເພາະວ່າຫຼາຍເດ້ ເພາະວ່າອັນວົງກົບເນາະ ເຮືອນນ້ອງນ້ຳຄ່ອນຂ້າງຊິຫຼາຍໂຕພີ່ນ້ອງເອີຍເນາະ. ຊື້ມາຄົບເລີຍ ບໍ່ວ່າຊິເປັນໂຕລັອກມັນ ໂຕຢ່ວງຈັບລົມພັດເນາະພີ່ນ້ອງເນາະ ຕະຂໍຫັ້ນແຫຼະເນາະ. ແລ້ວກະຢ່ວງໂຕໃຫຍ່ ລັອກໂຕໃຫຍ່ເນາະ ມີຄົບເລີຍພີ່ນ້ອງເອີຍເນາະ. ແລ້ວກະຊື້ນັອດຊື້ຫຍັງມາໃໝ່ພີ່ນ້ອງເອີຍເນາະ ເພາະວ່ານັອດໂຕເກົ່າມາກັບມັນ ມັນຄ່ອນຂ້າງຊິນ້ອຍພີ່ນ້ອງເອີຍເນາະ. ເງິນທີ່ເຫຼືອຊື້ໄມ້ພາເຊີລ່າແຫຼະພີ່ນ້ອງເອີຍເນາະ. ເພາະວ່າມັນເຫຼືອຢູ່ຕອນນັ້ນປະມານ 1,800,000 ຕອນນັ້ນເນາະ. 800,000 ກັບປະມານ 10,000 ກີບແຫຼະພີ່ນ້ອງເອີຍເນາະ. ເຮົາໄປຊື້ກະເບິດໄປ 1,600,000 ເນາະພີ່ນ້ອງ 1,600,000 ກະເຫຼືອຢູ່ຕອນນີ້ ເງິນທີ່ເຫຼືອຊື້ບານພັບເຫຼືອ 175,000 ຕອນນີ້ພີ່ນ້ອງເອີຍເນາະ. ອໍ ກໍຖືວ່າໂອເຄພີ່ນ້ອງເນາະ ເພາະວ່າມັນພໍເນາະພີ່ນ້ອງ. ແລກໆຄິດວ່າຊິບໍ່ພໍຊະດອກພີ່ນ້ອງເອີຍເນາະ. ໄຄແນ່ ຄັນວ່າບໍ່ພໍກໍຄືຊິຈົກເງິນທີ່ເຫຼືອຄ່າຊ່າງແຫຼະພີ່ນ້ອງເນາະ. ເຫຼືອຄ່າຊ່າງອັນ ເພາະວ່າຊ່ວງນັ້ນເຮົາກໍຊື້ໄມ້ພ້ອມຕອນນັ້ນເນາະພີ່ນ້ອງ ອອກຊື້ໄມ້ແດ່ເນາະ ເຫຼືອຈາກຄ່າຊ່າງ ແລ້ວກໍຊື້ເຂົ້າຊື້ນ້ຳໃຫ້ນ້ອງນ້ຳເນາະ ແລ້ວກໍເຫຼືອນຳເຮົາ ຕອນນີ້ເຫຼືອ 1 ລ້ານພີ່ນ້ອງເນາະ. ເຮົາກໍຊິເອົາໄວ້ຊື້ແນວທີ່ວ່າມັນຂາດໃນເຮືອນນ້ອງນ້ຳແຫຼະພີ່ນ້ອງເນາະ. ຄັນວ່າຂາດຕົວໃດກໍຊິຊື້ໃສ່ຕົວນັ້ນເນາະ. ໂອເຄພີ່ນ້ອງ ດຽວເອົາບານ ບໍ່ແມ່ນ ເອົາບານພັບຫັ້ນແຫຼະພີ່ນ້ອງ ເວົ້າຖືກແລ້ວ ບານພັບໄປໃຫ້ທາງຊ່າງເພິ່ນກ່ອນເນາະພີ່ນ້ອງ. ກ່ອນອື່ນກໍຕ້ອງເນາະ ຂໍຂອບຄຸນເນາະ ທາງແມ່ໃຈດີເນາະ ຫຼາຍໆເດີ ຜູ້ທີ່ວ່າເພິ່ນຊື້ໄມ້ພາເຊີລ່າເຂົ້າບ້ານນ້ອງນ້ຳແຫຼະເນາະ ເພິ່ນກໍບໍ່ໄດ້ປະສົງອອກນາມເນາະ. ກໍຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າຊຸມເຈົ້າຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເນາະ. ຂອບຄຸນພໍ່ແມ່ພີ່ນ້ອງ FC ຄືກັນ ທີ່ເປັນກຳລັງໃຈໃຫ້ທີມງານມາຕະຫຼອດເດີ. ຂອບຄຸນຫຼາຍໆເດີພີ່ນ້ອງເດີເນາະ. ໄປຊະບາດນີ້ ດຽວເອົາບານພັບເນາະພີ່ນ້ອງ ຢູ່ໃນລົດນີ້ແຫຼະເນາະ ໃຫ້ນ້ອງນ້ຳເພິ່ນຖື ຊິໄຫວບໍ່ ເພາະວ່າຄ່ອນຂ້າງຊິໜັກພໍສົມຄວນເນາະພີ່ນ້ອງ. ໂດຍ ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ອໍ ມັນຈອດໝ່ອງນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ນີ້ເດ້ນ້ຳ ເບິ່ງຊິຍົກໃຫ້. ໂອ້ ໂຕໜັກອີ່ຫຼີເດ້ ໜັກແຮງເດ້ນ້ອງເອີຍ. ໄຫວບໍ່? ບໍ່ໄຫວ ອ້າຍຍົກ. ບໍ່ໄຫວ. ຮະ? ໄຫວ. ໄຫວ. ໂດຍ ລອງເບິ່ງດູ ລອງເບິ່ງດູ. ອໍ ໄດ້ຢູ່ເນາະ. ໂອເຄ ໄປຊະ ນ້ອງເອີຍເນາະ. ມັນມີຫຼາຍອັນພີ່ນ້ອງເອີຍເນາະ ມັນກໍເລີຍເຮັດໃຫ້ໜັກເຕີບພີ່ນ້ອງ. ເພາະວ່າມັນເປັນເຫຼັກເດ້ເນາະ. ໂອ້ ບັນໄດນີ້ພໍບໍ່ນ້ອງນ້ຳ ໄມ້ນະ ຫຼືວ່າຈັ່ງໃດ? ພໍບໍ່? ເອົາ ໄຄແນ່ຊະເນາະ ຄິດວ່າບໍ່ພໍ. ນີ້ທາງຊ່າງ ສະບາຍດີເດີ ອ້າຍແຫຼະ ມາຮຽບຮ້ອຍເດີ ມາຄົບແລ້ວ ມາຄົບແລ້ວເນາະ. ຂຶ້ນໄປເທິງໂລດນ້ອງນ້ຳ ຂຶ້ນໄດ້ບໍ່ນີ້? ຮະ? ໂອ້ ບໍ່ເປັນຫຍັງດອກເນາະ. ອໍ ໂຕນີ້ບໍ່? ວ່າຊິເປັນຫຍັງ ສ່ຳນີ້ໜຶ່ງເນາະ. ຂຶ້ນໄປກ່ອນ. ໂອ້ ຄັກຢູ່ເດ້ພີ່ນ້ອງເອີຍເນາະ. ໄດ້ການຢູ່ ພໍດີ ພໍດີ. ໂອເຄ ພີ່ນ້ອງ ກໍບໍ່ໄດ້ສັ່ນໄປໃດພີ່ນ້ອງເອີຍເນາະ. ຮະ? ປະມານສ່ຳໃດ? ຊຸມເຈົ້າເອົາຫ່າງ ຄວາມຫ່າງມັນ ເອີ ເຂົາວ່າດີ ປະມານ 25 ຄືຊຸມເຈົ້າເວົ້າບໍ່? 25 ກໍຖືວ່າໂອເຄລະມັ້ງ. ມັນກໍບໍ່ໄດ້ວ່າອັນນັ້ນເນາະ. ໃຊ່ ໂອ້ ມັນບໍ່ໄດ້ຫ່າງບໍ່ ກັນນີ້ນະ ພໍດີແຫຼະ ພໍດີແຫຼະ. ແລກໆ ເຮົາອາດຊິເອົາປະມານ 30 ພຸ້ນ 30 ຫ່າງເກີນໄປເນາະ. 25 ພໍດີແລ້ວ ເພິ່ນກໍຍ້ອງມາຢູ່ເນາະ ພີ່ນ້ອງ FC ກໍໄດ້ ຖືວ່າໂອເຄແລ້ວ ໄດ້ແລ້ວເນາະ. ແລກໆ ຄິດວ່າໄມ້ໂຕນີ້ເພິ່ນຊິອັນນັ້ນ ພີ່ນ້ອງເນາະ ຄິດວ່າຊິຫາຄົນມາປາດໃຫ້ວ່າ ກະແນມວ່າມັນບໍ່ໄດ້ຫັ້ນນະ. ນີ້ ໂຕທີ່ມັນຂາດນີ້ນະ ພີ່ນ້ອງເນາະ. ໂອ້ ທາແລ້ວຮຽບຮ້ອຍ ສີ ໄມ້ນີ້ມັນເປັນໄມ້ອັນນັ້ນຢູ່ແລ້ວເນາະ. ໄມ້ມັນເປັນໄມ້ແກ່ນຫັ້ນນະ ທາເຂົ້າໄປມັນກໍເຫຼື້ອມເຂົ້າໄປຍາກ ພີ່ນ້ອງເນາະ. ອັນເດ້ ເພິ່ນເຮັດອັນເດ້ ພີ່ນ້ອງເນາະ ເພິ່ນເຮັດບ່ອນອັນ ຄັ້ງມ້ຽນນະ ພີ່ນ້ອງເນາະ. ນີ້ ຄັ້ງບ່ອນຕົກແຫຼະ ຄັ້ງແລ້ວເດ້ ນີ້ເດ້ ເພິ່ນເຮັດຮຽບຮ້ອຍແລ້ວ ນີ້ ງາມແລ້ວ ພີ່ນ້ອງເນາະ ບໍ່ຢ້ານຕົກແລ້ວບັດນີ້ເນາະ. ສະບາຍດີ. ມານັ່ງເບິ່ງເຮືອນໃໝ່ເນາະ. ອໍ ຄັກແລ້ວນີ້ ໜຶ່ງດຽວເລີຍເດ້ນີ້ ພີ່ນ້ອງເອີຍເນາະ. ເຮືອນນ້ອງນ້ຳນີ້ ທີ່ເພິ່ນມີແບບນີ້ ບ່ອນນັ່ງມີລະບຽງນີ້ ຫຼັງດຽວເລີຍ ພີ່ນ້ອງ ຕອນນີ້ເນາະ. ຍັງບໍ່ມີໃຜຄືເນາະ ຍັງບໍ່ໄດ້ມີໃຜຄືເດ້ນີ້. ແມ່ນ ທີ່ທີມງານສ້າງມານີ້. ບ່ອນນັ່ງນີ້ ເຮືອນເຈົ້າຫຼັງແລກເດ້ນີ້. ອໍ ຮະ ອີຫຍັງເກາະ? ເວົ້າໃໝ່ດູ ຄືວ່າສະບາຍຫວາ? ນັ່ງສະບາຍ. ໄດ້ຍິນຄືກັນ. ໄດ້ຍິນນັ້ນແຫຼະ ອ້າຍກໍໄດ້. ສະບາຍເນາະ ນັ່ງຄອຍທາງເນາະ. ພີ່ນ້ອງເອີຍເນາະ ນັ່ງຄອຍທາງພຸ້ນແຫຼະ ພີ່ນ້ອງເນາະ. ເສຍດາຍແຕ່ໝ່ອງນີ້ມັນຢາກບັງໆແດ່ເນາະ ນ້ອງນ້ຳເນາະ. ມັນມີຕົ້ນໄມ້ ພີ່ນ້ອງເອີຍເນາະ. ຄັນວ່າບໍ່ມີໝ່ອງນີ້ກໍຄືແບບແນມໄປເຫັນເລີຍ ແຕ່ວ່າແນມມາແຕ່ພຸ້ນກໍເຫັນຢູ່ຄືກັນ ພີ່ນ້ອງເອີຍເນາະ. ແຕ່ໜ້າທາງພຸ້ນເນາະ ມັນກໍບໍ່ໄດ້ອັນໄກປານໃດຫັ້ນນະເນາະ. ມີແຮງຍາວໆບັດນີ້ເນາະ. ໂດຍ. ໂລ່ງໄປໃນລະດັບໜຶ່ງແຫຼະ. ຕອນນີ້ໄດ້ຢູ່ປະມານ 90 ປາຍແຫຼະ ພີ່ນ້ອງ ເພາະວ່າບັນໄດກໍແລ້ວແລ້ວເດ້. ຍັງເຫຼືອແຕ່ໃສ່ລູກຕິ່ງເດ້ ໝ່ອງນີ້ທາງລົງນີ້ ພີ່ນ້ອງເອີຍເນາະ ລູກຕິ່ງ. ກຳລັງລົງມືອັນຊິໃສ່ອັນນີ້ບໍ່? ອໍ ແຕ່ວ່າມຸມນີ້ຕ້ອງປະກົບອີກບໍ່ ຫຼືວ່າບໍ່ໄດ້ປະກົບບໍ່? ປະແບບນີ້ເລີຍບໍ່? ອັນນີ້ນີ້ໄດ໋ ອັນນີ້ນີ້ໄດ໋. ອໍ ແບບນີ້ເລີຍເນາະ. ຂ້ອຍຄິດວ່າປະກົບໃຫ້ຊະດອກ ບໍ່ແມ່ນເນາະ. ມີໄມ້ປະກົບກໍເຈົ້າວ່າງາມບໍ່ຈັກເນາະ. ຮະ? ໄມ້ບໍ່ພໍເນາະ ແຕ່ວ່າກໍງາມແຫຼະ ແບບນີ້ກໍໄດ້ ພີ່ນ້ອງ ຖືວ່າໂອເຄແຫຼະ. ພີ່ນ້ອງເນາະ ໄປນັ້ນແຫຼະ. ຮຽບຮ້ອຍແລ້ວ ເຮືອນນ້ອງນ້ຳເນາະ. ທາສີແລ້ວລະບໍ່ອ້າຍ? ຍັງບໍ່? ກຳລັງເລີ່ມທາແລ້ວ. ອໍ ແຕ່ວ່າໂຕອັນນີ້ແລ້ວເນາະ ໂຕລູກຕິ່ງໂຕນີ້ແລ້ວແຫຼະ ພີ່ນ້ອງເນາະ. ເອົາໄວ້ເກັບໄວ້ໄປດັງໄຟນະເບີ. ໂດຍ. ອັນນີ້ໄມ້ອັນນີ້ນີ້ ໂອ້ ດັງລຸກຄັກປານຫຍັງແລ້ວນີ້. ຊື້ມານີ້ກໍຄົບແລ້ວແຫຼະ ພີ່ນ້ອງເນາະ. ມັນເປັນພວກບານພັບ ມັນມືເຈາະມືຈັບມັນນີ້ແຫຼະ. ເນາະ. ມື້ອື່ນວ່າທາງອ້າຍໆເພິ່ນວ່າເພິ່ນຊິລົງມືເຮັດແຫຼະພີ່ນ້ອງ ຊິໃສ່ປະຕູກ່ອນວ່າຊັ້ນເນາະ. ປະຕູກໍໜ້າຊິແຫ້ງແລ້ວແຫຼະເນາະ ມັນຕາກແດດເບິດມື້ເບິດເວັນນະພີ່ນ້ອງເນາະ. ລອງເບິ່ງດູຫັ້ນນະ. ຢ່າເພີ່ມ ຢ່າເພີ່ມ ໃຫ້ລົງກ່ອນຊະ. ດຽວຊິໃຫ້ເບິ່ງເຈົ້າຍ່າງລົງມາວ່າຈະເປັນຈັ່ງໃດ. ເອົາລົງມາດູນະ. ໂອ້ ໂອເຄພີ່ນ້ອງ ບໍ່ໄດ້ສັ່ນໄປເນາະ. ເບິ່ງໃນຄລິບກໍເຫັນແລ້ວເນາະ ປະມານນີ້. ປະມານນີ້ເນາະ. ໄມ້ໂຕນີ້ເຫຼືອບໍ່? ນີ້ ໄມ້ງໍລະງ່ອງຢູ່ເນາະ. ມັນງໍ ມັນຕາກແດດດົນເດ້. ໜ້າຊິແລ້ວຢູ່ດອກພີ່ນ້ອງ ເພາະວ່າເພິ່ນ ອັນນ່າ ຍັງບໍ່ໄດ້ຄ່ຳເດ້ ຕາເວັນຍັງຢູ່ບັກສູງໜຶ່ງເນາະ. ງານເພິ່ນກໍເຮັດລະອຽດເນາະ FC ເພິ່ນຍ້ອງມາຫຼາຍຢູ່ FC ຍ້ອງມາຫຼາຍຢູ່ເດ້ ຜົນງານເຈົ້ານີ້. ເພິ່ນວ່າ ໂອ້ ຊ່າງທີມນີ້ເຮັດງານຄັກອີ່ຫຼີ ເພິ່ນວ່າ ພີ່ນ້ອງເນາະ ຖືວ່າສຸດຍອດເລີຍ ເພິ່ນວ່າເນາະ. ແບບວ່າ ຖືວ່າໂອເຄເນາະ ນ້ອງນ້ຳເນາະ. ໂດຍ ວ່າເພິ່ນເຮັດລະອຽດຫຼາຍ ພີ່ນ້ອງເນາະ. ອັນນ່າ ງານຕໍ່ໄປ ອາດຊິຮັບໃຊ້ລາວອີກ ຄັນວ່າເຮັດເຮືອນຫຼັງຕໍ່ໄປຫັ້ນນະ ພີ່ນ້ອງເນາະ. ທາງທີມຊ່າງ ພີ່ນ້ອງເນາະ. ເປັນບັນດົງບັນໄດເລີຍເນາະ. ໂດຍ ຮ້ອນມື້ນີ້ເນາະ ນ້ຳເນາະ. ຮ້ອນ ອາກາດແບບສຸດຍອດເລີຍ. ເຈົ້າຄືໄປໃສ່ເສື້ອພິລຶກແທ້? ມັນເຢັນ. ຮະ? ໃສ່ເສື້ອຫຼາຍໂຕນີ້ນະເຢັນ. ຂ້ອຍໃສ່ສອງໂຕຄືຮ້ອນແທ້? ໃສ່ຫຼາຍມັນເຢັນ ໃສ່ຊຸດດຽວມັນຮ້ອນ. ແມ່ນບໍ່? ບໍ່ແມ່ນເຈົ້າອົບຜິວບໍ່? ບໍ່. ບໍ່ແມ່ນເນາະ. ໂດຍ ເນາະ ພີ່ນ້ອງເອີຍເນາະ ກະເຂົ້າມາຍາມແລງໆເນາະ ເຂົ້າມາເອົາອັນນັ້ນ ບານພັບບານຫຍັງມາໃຫ້ນ້ອງນ້ຳເພິ່ນ ພີ່ນ້ອງ. ອັບເດດໃຫ້ເບິ່ງການເຮັດບັນດົງບັນໄດ ພີ່ນ້ອງເອີຍເນາະ. ເພິ່ນເຮັດຈັບລູກດິ່ງຄັກແນ່ໄດ໋ ພີ່ນ້ອງເອີຍເນາະ. ຊ່າງ ຄືແບບເພິ່ນເຮັດນີ້ຄືແບບຄັກນະ. ຈັກມື້ແລ້ວເດ້ນີ້? 18 ບໍ່? ບໍ່ໄດ້ນັບມື້ຢຸດເນາະ. ນັບໝົດມື້ຢຸດເປັນເດືອນ. ນັບມື້ຢຸດເປັນເດືອນແລ້ວນ້ອງນາວ. ຫາກໍ 18 ວັນເອງເນາະ. ກຳລັງໃສ່ລາວບັນໄດພີ່ນ້ອງເອີຍເນາະ ກຳລັງປະກອບລາວບັນໄດຢູ່. ສີກໍເປັນສີນ້ຳມັນນັ້ນແຫຼະເນາະ ທາລູກຈິງ ສີຄືອັນໂຕນີ້ແຫຼະພີ່ນ້ອງເນາະ ສີຄືວົງກົບນີ້ແຫຼະພີ່ນ້ອງເນາະ ສີຄືບານມັນເນາະ ບໍ່ແມ່ນວົງກົບເນາະ. ບໍ່ໄດ້ຕັດບໍ່? ສີນັ້ນບໍ່ໄດ້ມີຕັດບໍ່? ບໍ່ໄດ້ຕັດສີຂາວບໍ່? ວ່າບໍ່ໄດ້ຕັດສີຂາວບໍ່ວະ? ຂອບຫັ້ນໃດ. ອັນນີ້ກໍທາບໍ່? ບໍ່ຊ່າງແຫຼະ ວົງນີ້ກໍທາບໍ່? ຮະ? ໝົດສີແລ້ວ ສີເບິດແລ້ວ. ບ່າວຊຽງເວົ້າແນວໃດຊະ? ເພິ່ນຈ້າງ ເພິ່ນໃຫ້ທາແຕ່ທາງນີ້ບໍ່? ບໍ່? ໂອ້ ມີແຕ່ເຮົາແຫຼະຊິຊື້ມາໃຫ້ເຈົ້າ. ເຮົາຊິເອົາສີຂາວມາໃຫ້ເຈົ້າທາ. ນີ້ ທາຂອບນີ້. ແມ່ນ. ບໍ່ ເຮົາຊິຊື້ມາໃຫ້. ເຮົາຊິຊື້ມາໃຫ້ຊຸມເຈົ້າທາໃຫ້ນີ້. ອໍ ເພິ່ນວ່າ ຄັນວ່າງົບນຳບ່າວຊຽງເພິ່ນເບິດຫັ້ນນະ. ອັນນີ້ຍັງຖ້າຖາມບ່າວຊຽງເພິ່ນອີກຢູ່ເນາະ ວ່າສີອັນເພິ່ນເບິດແລ້ວບໍ່ຫັ້ນນະ ງົບນຳເພິ່ນຫັ້ນນະ. ເພາະວ່າງົບນຳຂ້ອຍຕອນນີ້ມີຢູ່ 1,175,000 ຕອນນີ້ນະ. ໂດຍ. ເພາະວ່າຂ້ອຍກໍຢາກໃຫ້ມັນງາມຫັ້ນນະນ້ອງນ້ຳ. ໂດຍ. ແບບວ່າ ສົມມຸດວ່າໃສ່ປະຕູເຂົ້າໄປ ມັນກໍຊິຕັດກັນນີ້ ສີແດງ ແດງຄາດຂາວນີ້ ມັນກໍງາມແຫຼະ. ເຈົ້າວ່າງາມບໍ່ລະ? ງາມ. ເພາະວ່າເຮົາຢາກໃຫ້ທາອັນຂອບໃຫ້ນະພີ່ນ້ອງ ຂອບຂາວເລີຍ ຂອບຂາວ ຂອບຂາວເນາະ. ມັນກໍຊິຕັດກັນໄດ້ດີຢູ່ ຄິດວ່າ. ເພິ່ນເວົ້າຫຍັງ? ບໍ່ ເຂົາເວົ້າໝູ່ລາວ ລາວຢອກ. ຮະ? ລາວຢອກໝູ່ລາວ. ຢອກໝູ່. ໂດຍ. ເຈົ້າກໍຢອກໝູ່ເປັນບໍ່? ບໍ່ເປັນ. ບໍ່ເປັນບໍ່? ເປັນ. ຂ້ອຍຄືເຫັນເຈົ້າຢູ່ໄປບ້ານອາໄລ ກາຍໃນບ້ານອາໄລ. ກັບໃຜ? ແມ່ນບໍ່ເຈົ້າ? ກັບໃຜຈະເຫັນ? ເອົ້າ ນ້ອງໄຊຮ້ອງໃສ່ເຈົ້າບໍ່ໄດ້ຍິນບໍ່? ບໍ່ ຂ້ອຍບໍ່ໄດ້ໄປ. ນ້ອງໄຊວ່າ ເອື້ອຍນ້ຳ ເອື້ອຍນ້ຳ ວ່າ. ນ້ອງໄຊເອີ້ນນະ. ບໍ່ ຂ້ອຍບໍ່ໄດ້ໄປ ຂ້ອຍຢູ່ແຕ່ເຮືອນ ໄປໃສ? ເອົ້າ ຄົນຄືຄົນບໍ່ຊະ? ຕ່າງຄົນ. ມື້ນັ້ນ ມື້ນັ້ນແຫຼະ ມື້ນັ້ນກໍຄືກັນ ນ້ອງໄຊ ຂ້ອຍໄປຫຼິ້ນເຮືອນມັນ ວ່ານັ້ນເອື້ອຍລະນ້ອຍ ເອື້ອຍລະນ້ອຍ ຂ້ອຍວ່າບໍ່ແມ່ນ ບໍ່ແມ່ນ. ເພິ່ນເວົ້າວ່າ ອັນນ່າ ເອື້ອຍນ້ຳກັບເອື້ອຍລະນ້ອຍວ່າ. ບໍ່ ຂ້ອຍໄດ້ລົງ ບໍ່ໄດ້ໄປ. ບໍ່ແມ່ນເນາະ? ໂດຍ ບໍ່ແມ່ນ. ເອົ້າ ຂ້ອຍຢູ່ເຮືອນ. ຄົນລະຄົນກັນຕົວະຊະ ພີ່ນ້ອງເອີຍເນາະ. ນ້ອງໄຊຈຳຄົນຜິດແລ້ວນີ້ຊະ. ແມ່ນ. ຄິດວ່ານ້ອງນ້ຳ ບໍ່ແມ່ນເນາະ? ບໍ່ແມ່ນ. ນ້ອງນ້ຳຢູ່ເຮືອນມັນເມີ. ຢູ່ເຮືອນ. ໄປໃສ? ເອົ້າ ພີ່ນ້ອງເນາະ ຕອນນີ້ກຳລັງປະກອບຢູ່ລາວບັນໄດ ພີ່ນ້ອງເນາະ. ໂອ້ ຄັກອີ່ຫຼີ ບັນໄດກໍໄດ້ເນາະ ໄດ້ການຢູ່ນີ້. ເວົ້າພາສາບ້ານເພິ່ນ ເຮົາກໍມຶນຕຶບ ເຮົາກໍບໍ່ຈັກເນາະ. ຮູ້ເລີຍບໍ່? ແມ່ນ ບໍ່ຮູ້ເລີຍ ເພາະວ່າຕ້ອງຮຽນຮູ້ນະ ຄືແບບຕ້ອງມີຄົນແປໃຫ້ພ້ອມແຫຼະເນາະ ເວລາເວົ້າກໍໄດ້. ອັນນີ້ກໍໃສ່ລູກຕິ່ງລົງມາ ຄືແບບຈົບເລີຍເນາະ ແລ້ວຮຽບຮ້ອຍ. ມື້ນີ້ໜ້າຊິແລ້ວຢູ່. ບ່າວຊຽງບໍ່ໄດ້ເຂົ້າມາບໍ່? ເຂົ້າມາແຕ່ຕອນນັ້ນພຸ້ນບໍ່? ເຂົ້າມາຕອນແລງໆນີ້ບໍ່? ວ່າຊິເຂົ້າມາໃໝ່ບໍ່? ຮະ? ລາວບໍ່ມາສົ່ງໃໝ່ນີ້? ຮ້ອຍເນາະ. ຍັງເຫຼືອຕົວປະກົບບັດນີ້ເນາະ. ເອົ້າ ພີ່ນ້ອງເອີຍເນາະ ປະມານນີ້ເນາະ. ໄປ ບັດນີ້ກັບເດີ ບັດນີ້ເດີ. ໂດຍ. ມາສົ່ງຮອດຈອດເທິງເລີຍ ບ້ານກໍໄດ້. ບໍ່ແມ່ນບ້ານ ວົງກົບເນາະ. ກິນເຂົ້າກິນນ້ຳກ່ອນ. ມີຫຍັງກິນ? ປາ. ປາມາແຕ່ໃສ? ປາຕິດຄຸກ. ຮະ? ປາຕິດຄຸກ. ອໍ ປາກະບອງບໍ? ໂອ້ ປາຕິດຄຸກ. ປາຕິດຄຸກວ່າຊັ້ນ ພີ່ນ້ອງເອີຍເນາະ. ມາກັບໃຜ? ມາຜູ້ດຽວບໍ? ແມ່ນ ມາຜູ້ດຽວ. ແບບວ່າໝູ່ຄູ່ເພິ່ນລົງແລ້ວ ພີ່ນ້ອງເນາະ. ມີແຕ່ມາຜູ້ດຽວ ເພາະວ່າເພິ່ນລົງຢູ່ພຸ້ນ ເພິ່ນລົງຢູ່ບ້ານດົງພຸ້ນ. ເພາະວ່າເພິ່ນເຂົ້າມາ ເພິ່ນກໍບໍ່ມີຫຍັງຊິເວົ້າ ພີ່ນ້ອງເນາະ ກໍເລີຍບໍ່ໄດ້ເຂົ້າມາຫານ້ອງນ້ຳ. ເຮົາກໍເລີຍມາຜູ້ດຽວ ເອົາອັນນີ້ມາໃຫ້ນ້ອງນ້ຳເພິ່ນ. ເອົາ ປະມານນີ້ພີ່ນ້ອງ ຖ້າເບິ່ງພຸ້ນແຫຼະ ບັດມື້ອື່ນພຸ້ນພີ່ນ້ອງ ວ່າຊິເປັນຈັ່ງໃດເນາະ. ອັນນີ້ນ້ອງນ້ຳນີ້ນະ ພີ່ນ້ອງເອີຍເນາະ ບັນໄດນີ້ນະ. ດຽວຊິໄປຖາມບ່າວຊຽງເພິ່ນອີກກ່ອນວ່າ ສີອັນເພິ່ນພໍລະບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງ. ເນາະ ນ້ອງເດີເນາະ. ໄປ ຈະເມືອແລ້ວເດີ ນ້ອງນ້ຳເດີ. ມື້ອື່ນພໍ້ກັນໃໝ່ເນາະ. ມື້ແລງກິນເຂົ້າກັບປາຕິດຄຸກບໍ່? ໂດຍ. ຂ້ອຍກໍກິນປີ້ງໝູແຫຼະ ຢູ່ຮ້ານ ຊື້ມ້ຽນພີ່ນ້ອງ ເພື່ອວ່າເຮົາຖ່າຍງານຄ່ຳ ຢ້ານແບບວ່າເພິ່ນປິດຮ້ານປິດຫຍັງ ຊື້ຕິດລົດມ້ຽນກ່ອນເນາະ. ກັບປະແລ້ວບັດນີ້ນ້ອງນ້ຳເອີຍເນາະ. ເອົາ ສະບາຍດີເດີນ້ອງນ້ຳເດີ. ຂອບມຸກຂອບໃຈຫຼາຍໆເນາະ ພໍ່ແມ່ພີ່ນ້ອງ. ເອົາ ປະມານນີ້ເດີພີ່ນ້ອງເດີເນາະ. ຂອບຄຸນ FC ທຸກຄົນເລີຍເນາະ ທີ່ຕິດຕາມເດີ. ໄວ້ພໍ້ກັນຄລິບໜ້າ. ສຳລັບຄລິບນີ້ເນາະ ໄປແລ້ວພີ່ນ້ອງ. ສະບາຍດີ ແລະ ສະຫວັດດີ.